ໄປເບິ່ງອຸບັດຕິເຫດສະເທືອນຂວັນ ເປັນຄະຕິເຕືອນໃຈໃຫ້ແກ່ນັກຂັບຂີ່. ເກີດອຸບັດຕິເຫດລົດກະບະປະທະກັບລົດບັນທຸກ ມີຜູ້ເສຍຊີວິດຄາທີ່ສອງຄົນ. ເຫດເກີດຂຶ້ນຢູ່ເຂດບ້ານໂພນສະຫວັນ ເມືອງໄຊທານີ ນະຄອນຫຼວງວຽງຈັນ. ໃນວັນທີ 10 ມີນາ 2015 ເວລາປະມານ 4 ໂມງເຊົ້າ ເກີດເຫດລົດກະບະຍີ່ຫໍ້ຮຸນໄດ ຕຳກັບລົດບັນທຸກ ລົດ 66 ຢູ່ຖະໜົນ 13 ໃຕ້ ເຂດບ້ານໂພນສະຫວັນ ເມືອງໄຊທານີ ນະຄອນຫຼວງວຽງຈັນ ສົ່ງຜົນເຮັດໃຫ້ຜູ້ຂັບຂີ່ ແລະ ຜູ້ໂດຍສານມາກັບລົດກະບະຮຸນໄດ ຈຳນວນເຈັດຄົນ, ເດັກນ້ອຍໜຶ່ງຄົນ, ໃນນັ້ນເສຍຊີວິດສອງຄົນ, ຍິງໜຶ່ງຄົນ ແລະ ຮັບບາດເຈັບຫ້າຄົນ. ເຈົ້າໜ້າທີ່ພະແນກຕຳຫຼວດຈະລາຈອນ ປກສ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ທ້າວ ຄຳໄພ ອາຍຸ 55 ປີ, ບ້ານເພຍວັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ຂັບຂີ່ລົດກະບະຮຸນໄດ ໝາຍເລກທະບຽນ ກສ 6474 ກຳແພງນະຄອນ ພ້ອມຍາດພີ່ນ້ອງ ມຸ່ງໜ້າເຂົ້າສູ່ນະຄອນຫຼວງວຽງຈັນ ຫຼັງຈາກໄປຢ້ຽມຢາມພີ່ນ້ອງຢູ່ແຂວງສະຫວັນນະເຂດ, ຂັບຂີ່ລົດດ້ວຍຄວາມໄວພໍສົມຄວນ. ພໍຂັບຂີ່ມາຮອດຈຸດເກີດເຫດ ຊຶ່ງເປັນເຂດບໍ່ມີແສງສະຫວ່າງ ໄດ້ມາຕຳກັບລົດ 66 ບໍ່ມີປ້າຍທະບຽນ ຂັບຂີ່ໂດຍທ້າວ ບຸນມີ ອາຍຸ 40 ປີ ບ້ານຈອມມະນີກາງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຮັດໃຫ້ລົດກະບະຮຸນໄດຖອຍກັບຫຼັງ ຫ່າງຈາກຈຸດເກີດເຫດປະມານ 5 ແມັດ, ຫົວລົດຫຍໍ້ເຂົ້າ ເຮັດໃຫ້ພວງມາໄລໜີບຜູ້ຂັບຂີ່ເສຍຊີວິດຄາທີ່ ແລະ ນາງ ປ້ອມ ອາຍຸ 23 ປີ ບ້ານດົງນາໂຊກໃຕ້ ເມືອງສີໂຄດຕະບອງ ທີ່ນອນຢູ່ໃນຫ້ອງຂັບ ຫົວກະແທກໃສ່ໜ້າລົດ ຄໍຫັກ ເສຍຊີວິດຄາທີ່ ແລະ ຜູ້ໂດຍສານທີ່ມານຳໄດ້ຮັບບາດເຈັບໜັກສົມຄວນສອງຄົນ, ສ່ວນທີ່ເຫຼືອໄດ້ຮັບບາດເຈັບເລັກນ້ອຍ. ສາເຫດຂອງການເກີດອຸບັດຕິເຫດໃນຄັ້ງນີ້ ເຈົ້າໜ້າທີ່ຍັງເກັບກຳຂໍ້ມູນເພີ່ມເຕີມ ເພື່ອສືບຫາຄວາມເປັນຈິງທີ່ພາໃຫ້ເກີດເຫດສະຫຼົດໃຈໃນຄັ້ງນີ້ ແລ້ວດຳເນີນຄະດີຕາມລະບຽບກົດໝາຍ ເພື່ອຄວາມເປັນທຳທັງສອງຝ່າຍ.